ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 10 ພະຈິກ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ລັດຖະບານລາວປະດັບຫຼຽນກາມິດຕະພາບໃຫ້ທູດຣັດເຊຍ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມອຳລາຂອງທ່ານ ວລາດີເມຍ ກາລີນິນ ເອກອັກຄະລັດຖະທູດສະຫະພັນຣັດເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງໄດ້ປະດັບຫຼຽນກາມິດຕະພາບໃຫ້ທ່ານເອກອັກຄະລັດຖະທູດ ເນື່ອງໃນໂອກາດທີ່ສຳເລັດການປະຕິບັດໜ້າທີ່ການທູດ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 6 ພະຈິກ 2025 ຢູ່ກະຊວງການຕ່າງປະເທດ. ໃນໂອກາດນີ້, ທ່ານ ທອງສະຫວັນ ພົມວິຫານ ກໍໄດ້ສະແດງຄວາມຊົມເຊີຍທ່ານ ວລາດີເມຍ ກາລີນິນ ທີ່ໄດ້ສຳເລັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕະຫຼອດໄລຍະເວລາ 6 ປີຢ່າງສະຫງ່າງາມ ແລະ ມີຜົນສຳເລັດສູງຫຼາຍດ້ານ, ໂດຍສະເພາະການປະກອບສ່ວນຢ່າງຫຼວງຫຼາຍໃນການເສີມສ້າງສາຍພົວພັນມິດຕະພາບ ແລະ ການຮ່ວມມືຂອງສອງປະເທດ, ເປັນຕົ້ນວຽກງານປະສານງານ, ການກະກຽມ ແລະ ການອຳນວຍຄວາມສະດວກດ້ານຕ່າງໆ ໃຫ້ການແລກປ່ຽນການຢ້ຽມຢາມຂອງຄະນະຜູ້ແທນຂັ້ນສູງຂອງລາວ ແລະ ຣັດເຊຍ. ພ້ອມນີ້ ຍັງໄດ້ປະກອບສ່ວນຊຸກຍູ້ການຮ່ວມມືຫຼາຍດ້ານໃນການຈັດຕັ້ງປະຕິບັດໂຄງການຕ່າງໆ ເຊັ່ນ ການຮ່ວມມືດ້ານການເມືອງ, ຄວາມໝັ້ນຄົງ, ການສຶກສາ, ສາທາລະນະສຸກ, ເສດຖະກິດ, ການພັດທະນາບຸກຄະລາກອນ, ການຊ່ວຍເຫຼືອດ້ານມະນຸດສະທຳໃນການເກັບກູ້ລະເບີດທີ່ຍັງບໍ່ທັນແຕກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ການຊຸກຍູ້ການຊ່ວຍເຫຼືອດ້ານວັດຖຸອຸປະກອນ, ເຄື່ອງມືຕ່າງໆ ສຳລັບການຮ່ວມມືໃນຂອບຫຼາຍຝ່າຍ ໄດ້ປະກອບສ່ວນໃນການປະສານງານ ແລະ ສະໜັບສະໜູນເຊິ່ງກັນແລະກັນ ໃນຂອບພາກພື້ນ ແລະ ສາກົນ, ໂດຍສະເພາະອາຊຽນ-ຣັດເຊຍ ໃນໄລຍະທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະທານໝູນວຽນອາຊຽນ. ພ້ອມນີ້, ທ່ານລັດຖະມົນຕີຍັງໄດ້ສະແດງຄວາມຫວັງວ່າທ່ານທູດຈະສືບຕໍ່ຊຸກຍູ້ເສີມຂະຫຍາຍການພົວພັນຮ່ວມມືສອງຝ່າຍໃຫ້ແຕກດອກອອກຜົນຍິ່ງໆຂຶ້ນ. ຍ້ອນເຫັນໄດ້ຜົນງານອັນໃຫຍ່ຫຼວງ ແລະ ຜົນສຳເລັດດັ່ງກ່າວ, ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງຕົກລົງເຫັນດີມອບຫຼຽນກາມິດຕະພາບໃຫ້ທ່ານ ວລາດີເມຍ ກາລີນິນ ເພື່ອສະແດງຄວາມຊົມເຊີຍ ແລະ ຈາລຶກຜົນງານຄຸນງາມຄວາມດີທີ່ທ່ານໄດ້ອຸທິດເຫື່ອແຮງ ແລະ ສະຕິປັນຍາໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດລາວ ແລະ ຣັດເຊຍ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນ. ຕະຫຼອດໄລຍະການປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ວລາດີເມຍ ກາລີນິນ ໄດ້ສະແດງຄວາມຂອບໃຈລັດຖະບານ ແລະ ປະຊາຊົນລາວ, ໂດຍສະເພາະກະຊວງການຕ່າງປະເທດ ທີ່ໄດ້ອຳນວຍຄວາມສະດວກໃຫ້ການເຄື່ອນໄຫວປະຕິບັດໜ້າທີ່ການທູດຂອງຕົນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໂດຍສະເພາະກະຊວງການຕ່າງປະເທດທີ່ໄດ້ອຳນວຍຄວາມສະດວກໃນການເຄື່ອນໄຫວປະຕິບັດໜ້າທີ່ການທູດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈົນມີຜົນສຳເລັດຢ່າງຈົບງາມ, ພ້ອມທັງຢືນຢັນຈະສືບຕໍ່ເປັນຂົວຕໍ່ປະກອບສ່ວນໃນການຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ດີຂອງສອງປະເທດລາວ-ຣັດເຊຍ ໃຫ້ມີບາດກ້າວຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງໆຂຶ້ນໃນອະນາຄົດ. ສະຫຼອງວັນອາຫານໂລກ, ວັນສາກົນສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກປະຈຳປີ 2025. ພິທີສະເຫຼີມສະຫຼອງວັນອາຫານໂລກ, ວັນສາກົນ ແລະ ສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກປະຈຳປີ 2025 ຈັດຂຶ້ນໃນວັນທີ 7 ຫາວັນທີ 8 ພະຈິກ 2025 ທີ່ກະຊວງກະສິກຳ ແລະ ສິ່ງແວດລ້ອມ, ໂດຍເປັນກຽດເຂົ້າຮ່ວມຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ, ທ່ານ ບັກຄູເດຍ ບຶຄານອບ ຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານນາງ ຄະຍອງມີ ຄິມ ຜູ້ຕາງໜ້າອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານນາງ ມາຕິນ ເທເລີ ຜູ້ຕາງໜ້າອົງການສະຫະປະຊາຊາດເພື່ອການພັດທະນາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີທ່ານ ມາກ ອັງເດ ໂບສ ອຳນວຍການໃຫຍ່ອົງການອາຫານໂລກ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມບັນດາທ່ານຮອງລັດຖະມົນຕີ, ເອກອັກຄະລັດຖະທູດ, ຕານຸທູດ ແລະ ຄູ່ຮ່ວມພັດທະນາຈາກຂະແໜງການທີ່ກ່ຽວຂ້ອງ. ທ່ານປະລິນຍາເອກ ລິນຄຳ ດວງສະຫວັນ ໄດ້ກ່າວໃນພິທີເປີດງານບາງຕອນວ່າ, ຄວາມທຸກຍາກ ແລະ ໄພອຶດຫິວໄດ້ເປັນບັນຫາໃຫຍ່ຂອງໂລກມາເປັນເວລາຫຼາຍສະຕະວັດ. ຕະຫຼອດໄລຍະຜ່ານມາ, ໂລກຂອງພວກເຮົາໄດ້ປະເຊີນກັບຄວາມຫຍຸ້ງຍາກ ແລະ ສິ່ງທ້າທາຍຕ່າງໆ ເຊັ່ນ ສົງຄາມ, ການປ່ຽນແປງທາງດ້ານດິນຟ້າອາກາດຂອງໂລກ, ໄພພິບັດທາງທຳມະຊາດ, ໄພນ້ຳຖ້ວມ, ໄພແຫ້ງແລ້ງ, ການລະບາດຂອງພະຍາດ, ການເພີ່ມຂຶ້ນຂອງລາຄາສິນຄ້າ, ນ້ຳມັນເຊື້ອໄຟ ແລະ ຄ່າຄອງຊີບ, ເຊິ່ງໄດ້ສືບຕໍ່ສົ່ງຜົນກະທົບໃຫ້ແກ່ປະຊາກອນໂລກຫຼາຍກວ່າ 800 ລ້ານຄົນ, ຂາດສານອາຫານ ແລະ ປະສົບກັບຄວາມອຶດຫິວ, ເຊິ່ງມີທ່າອ່ຽງເພີ່ມສູງຂຶ້ນໃນແຕ່ລະປີ. ສະນັ້ນ, ອົງການອາຫານໂລກ, ການກະເສດແຫ່ງສະຫະປະຊາຊາດ ໄດ້ກຳນົດເອົາວັນທີ 16 ຕຸລາຂອງທຸກປີ ເປັນວັນອາຫານໂລກ ເລີ່ມແຕ່ປີ 1980 ເປັນຕົ້ນມາ ແລະ ໃນໄລຍະຕໍ່ມາ ອົງການສະຫະປະຊາຊາດກໍໄດ້ກຳນົດເອົາວັນທີ 17 ຕຸລາ ເປັນວັນສາກົນລຶບລ້າງຄວາມທຸກຍາກ, ໂດຍເລີ່ມແຕ່ປີ 1992 ເປັນຕົ້ນມາ, ມາຮອດປີ 2003 ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ກຳນົດເອົາວັນທີ 17 ຫາວັນທີ 24 ຕຸລາ ເປັນສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກພິເສດ. ປີນີ້ຍັງເປັນປີສະເຫຼີມສະຫຼອງການສ້າງຕັ້ງອົງການອາຫານໂລກ, ອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດຄົບຮອບ 80 ປີ, ເຊິ່ງເປັນອົງການທີ່ມີບົດບາດສຳຄັນໃນການປະກອບສ່ວນເຂົ້າໃນການຄ້ຳປະກັນສະບຽງອາຫານໃນທົ່ວໂລກ. ພິທີສະເຫຼີມສະຫຼອງໃນຄັ້ງນີ້ ແມ່ນມີຄວາມໝາຍສຳຄັນຫຼາຍ, ບໍ່ສະເພາະແຕ່ແນໃສ່ປຸກຈິດສຳນຶກ ແລະ ສ້າງຄວາມຮັບຮູ້ໃຫ້ປະຊາຊົນໃນທົ່ວໂລກໄດ້ເຂົ້າໃຈເຖິງຄວາມຫຍຸ້ງຍາກ ແລະ ໄພອຶດຫິວ, ເຊິ່ງບໍ່ແມ່ນຜູ້ໃດຜູ້ໜຶ່ງເປັນຜູ້ກຳນົດໃຫ້ເກີດ, ແຕ່ມັນແມ່ນປາກົດການທາງສັງຄົມທີ່ສາມາດລຶບລ້າງໃຫ້ໝົດໄປໄດ້ ແລະ ພວກເຮົາຕ້ອງສ້າງຈິດສຳນຶກ ແລະ ປຸກລະດົມປະຊາຊາດ, ໂດຍສະເພາະຜູ້ທຸກຍາກອຶດຫິວ ໃຫ້ສາມາດເຂົ້າເຖິງແຫຼ່ງອາຫານ, ມີຄວາມກ້າຫານ ແລະ ສາມາດຟື້ນຕົວອອກຈາກຄວາມທຸກຍາກ ແລະ ໄພອຶດຫິວໄດ້. ພ້ອມນັ້ນກໍຖືໂອກາດນີ້ເປັນການສ້າງຄວາມຮັບຮູ້ ແລະ ຮຽກຮ້ອງໃຫ້ທຸກພາກສ່ວນມີສ່ວນຮ່ວມໃນການຜະລິດສະບຽງອາຫານໃຫ້ມີຄຸນນະພາບພຽງພໍ, ໂດຍຖືວ່າອາຫານເປັນປັດໄຈສຳຄັນໃນການດຳລົງຊີວິດ. ການສະເຫຼີມສະຫຼອງວັນອາຫານໂລກຄັ້ງທີ 45, ວັນສາກົນ ແລະ ສັບປະດາແຫ່ງຊາດເພື່ອລຶບລ້າງຄວາມທຸກຍາກຄົບຮອບ 33 ປີ, ໃນປີນີ້ໄດ້ຈັດຂຶ້ນທ່າມກາງບັນດາສິ່ງທ້າທາຍຫຼາຍຢ່າງໃນທົ່ວໂລກ, ເຊິ່ງໄດ້ມີຜົນສຳເລັດເບື້ອງຕົ້ນໃນການຈັດຕັ້ງປະຕິບັດເປົ້າໝາຍການພັດທະນາແບບຍືນຍົງ. ຄຽງຄູ່ກັນນັ້ນ, ຫຼາຍປະເທດກໍໄດ້ຮັບຜົນກະທົບຈາກບັນຫາເສດຖະກິດ, ການແຂ່ງຂັນ ແລະ ໄພພິບັດທາງທຳມະຊາດ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວກໍຕົກຢູ່ໃນສະພາບເງື່ອນໄຂດຽວກັນ, ແຕ່ເຖິງຢ່າງໃດກໍຕາມ, ໃນໄລຍະຜ່ານມາ, ຂະແໜງກະສິກຳສິ່ງແວດລ້ອມ ໂດຍຮ່ວມກັບບັນດາຂະແໜງການທີ່ກ່ຽວຂ້ອງທັງສູນກາງ ແລະ ທ້ອງຖິ່ນ, ຄູ່ຮ່ວມພັດທະນາ, ຜູ້ປະກອບການ ໄດ້ສຸມໃສ່ຈັດຕັ້ງປະຕິບັດວຽກງານຜະລິດສະບຽງອາຫານ ແລະ ພັດທະນາຊົນນະບົດ, ເຊິ່ງສາມາດຍາດໄດ້ຜົນງານທີ່ພົ້ນເດັ່ນຫຼາຍດ້ານ ແລະ ສາມາດຄ້ຳປະກັນສະບຽງອາຫານໄດ້ໂດຍພື້ນຖານ. ໃນນັ້ນ, ການຜະລິດເຂົ້າບັນລຸໄດ້ຕາມແຜນການ 3.9 ລ້ານໂຕນ, ການຜະລິດຊີ້ນ, ໄຂ່, ປາ ສາມາດຮັບປະກັນການສະໜອງໃຫ້ແກ່ການບໍລິໂພກພາຍໃນໄດ້ຢ່າງພຽງພໍ ແລະ ສົ່ງອອກສິນຄ້າກະສິກຳ, ປ່າໄມ້ ສາມາດບັນລຸ 1,540 ລ້ານກວ່າໂດລາສະຫະລັດ, ເກີນແຜນການທີ່ສະພາຮັບຮອງແຜນ 1,500 ລ້ານໂດລາ. ນະຄອນຫຼວງວຽງຈັນເລັ່ງປະຕິບັດຫຼາຍວຽກຈຸດສຸມຖ່າຍສະໄໝ. ກອງປະຊຸມອົງການປົກຄອງນະຄອນຫຼວງວຽງຈັນຄັ້ງທີ 52 ຈັດຂຶ້ນໃນວັນທີ 7 ພະຈິກ 2025 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີສະມາຊິກອົງການປົກຄອງນະຄອນຫຼວງວຽງຈັນເຂົ້າຮ່ວມ. ໃນພິທີ ທ່ານ ອາດສະພັງທອງ ສີພັນດອນ ກ່າວວ່າ ເພື່ອສັງລວມ ແລະ ຕີລາຄາຄືນຜົນການຈັດຕັ້ງປະຕິບັດວຽກງານໃນ 1 ເດືອນຜ່ານມາ, ປຶກສາຫາລືພິຈາລະນາວຽກງານສຳຄັນ ເພື່ອມີຄວາມເປັນເອກະພາບຮ່ວມກັນໃນແຕ່ລະບັນຫາ ແລະ ວາງແຜນໜ້າວຽກສຳຄັນໃນ 1 ເດືອນຕໍ່ໜ້າ, ເລັງໃສ່ວຽກງານຈຸດສຸມທ້າຍສະໄໝ ໃຫ້ໄດ້ຖືກຈັດຕັ້ງປະຕິບັດຢ່າງຄວາມຄ່ອງຕົວໃນເດືອນຕໍ່ໜ້ານີ້. ຍັງມີຂ່າວພະຍາກອນອາກາດເຖິງສະພາບພາຍຸ, ຕ້ອງໄດ້ສືບຕໍ່ເຝົ້າລະວັງຄວາມສ່ຽງໄພທຳມະຊາດຕ່າງໆ, ຕ້ອງມີແຜນຮັບມື ແລະ ແຜນຟື້ນຟູໃນກໍລະນີເກີດເຫດການຕ່າງໆ. ກອງປະຊຸມຄັ້ງນີ້ໄດ້ຮັບຟັງການລາຍງານກ່ຽວກັບການກະກຽມຄວາມພ້ອມໃນການຈັດງານສຳຄັນຂອງພັກຂອງຊາດ ຄືງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ກ່ອນສວນສະໜາມຂອງນະຄອນຫຼວງວຽງຈັນ ເພື່ອເຂົ້າຮ່ວມຂະບວນສວນສະໜາມໃນງານສະເຫຼີມສະຫຼອງວັນຊາດຄົບຮອບ 50 ປີ, ການອະນາໄມ ແລະ ປະດັບປະດາ. ພ້ອມນີ້ ທ່ານປະທານກອງປະຊຸມຍັງໄດ້ມີຄຳເຫັນເຈາະຈິ້ມຕໍ່ພາກສ່ວນກ່ຽວຂ້ອງ, ຄະນະຮັບຜິດຊອບຄົ້ນຄວ້າກຳນົດ ແລະ ກະກຽມກ່ອນສວນສະໜາມຂອງນະຄອນຫຼວງວຽງຈັນ, ຮັບຟັງການລາຍງານກ່ຽວກັບຮ່າງບົດບັນທຶກການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງຮ່າໂນ້ຍ ແລະ ນະຄອນຫຼວງວຽງຈັນ ແລະ ນະຄອນໂຮຈິມິງ ສາທາລະນະລັດສັງຄົມນິຍົມຫວຽດນາມ ໃນໄລຍະປີ 2026 ຫາ 2030. ຈາກນັ້ນ ປະທານກອງປະຊຸມກໍໄດ້ໃຫ້ທິດຊີ້ນຳກ່ຽວກັບການກະກຽມຈັດງານເພື່ອສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ສາກົນ 2026, ໂຄງການສຳຫຼວດອອກແບບວາງແຜນຜັງເທດສະບານເມືອງນາຊາຍທອງ, ເມືອງຫາດຊາຍຟອງ ແລະ ເມືອງປາກງື່ມ ແລະ ແຜນການປັບປຸງສ້ອມແປງເສັ້ນທາງໃນນະຄອນຫຼວງວຽງຈັນປະຈຳປີ 2025 ຕື່ມອີກ. ເຈົ້າຄອງເນັ້ນໃຫ້ສະຫະພັນຄູຝຶກ ແລະ ນັກກິລານະຄອນຫຼວງວຽງຈັນສືບຕໍ່ສຸມໃສ່ຝຶກຊ້ອມກິລາ. ໃນວັນທີ 8 ພະຈິກ 2025 ທີ່ສຳນັກງານປົກຄອງນະຄອນຫຼວງວຽງຈັນ, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ປະທານຈັດງານມະຫະກຳກິລາຊີເກມຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມ 2025 ໄດ້ພົບປະໂອ້ລົມຄະນະສະຫະພັນຄູຝຶກນັກກິລາ 33 ປະເພດຂອງນະຄອນຫຼວງວຽງຈັນ ກ່ຽວກັບການເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາຊີເກມຄັ້ງທີ 12 ເຊິ່ງຈັດຂຶ້ນຢ່າງເປັນທາງການໃນວັນທີ 15 ຫາ 25 ພະຈິກ 2025. ໃນພິທີ ທ່ານນາງ ລີປາເອຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຄວາມພ້ອມຂອງກ້ອນກິລານະຄອນຫຼວງວຽງຈັນ ໃນການເຂົ້າຮ່ວມແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12 ໃຫ້ຮູ້ວ່າ ມາຮອດປັດຈຸບັນ ວຽກງານທາງດ້ານເຕັກນິກກິລາ ໂດຍສະເພາະການລົງທະບຽນຄະນະນຳ, ຄະນະຄູຝຶກ ແລະ ຄະນະນັກກິລາ ໄດ້ສຳເລັດ 100 ສ່ວນຮ້ອຍ, ມີຈຳນວນຄົນທັງໝົດ 915 ຄົນ, ໃນນີ້ປະກອບມີຄະນະນຳພາ 116 ຄົນ, ຄະນະຄູຝຶກ 156 ທ່ານ ແລະ ຄະນະນັກກິລາ 629 ຄົນ, ຍິງ 257 ຄົນ. ເຊິ່ງການແຂ່ງຂັນຈະເລີ່ມດຳເນີນແຕ່ວັນທີ 9 ຫາວັນທີ 25 ພະຈິກ 2025 ກ່ອນພິທີເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ຢ່າງເປັນທາງການ. ມີ 11 ປະເພດກິລາຈະໄດ້ເລີ່ມແຂ່ງຂັນກ່ອນ ຄື ກິລາບານເຕະ, ແລ່ນລານ, ກະຕໍ້, ຊິນລ່ອນ, ບານບ້ວງ, ຍິງປືນ, ໜ້າເກັກ, ປັນຈັກສີລັດ, ໝາກເສິກ, ຊອບເທນນິກ, ບານສົ່ງ ແລະ ກິລາເປຕັງ. ໃນໂອກາດນີ້ ທ່ານເຈົ້າຄອງນະຄອນຫຼວງວຽງຈັນຍັງໄດ້ໂອ້ລົມ, ເຊິ່ງກ່ອນອື່ນທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍມາຍັງສະຫະພັນຄູຝຶກ ແລະ ນັກກິລານະຄອນຫຼວງວຽງຈັນ ທີ່ໄດ້ເອົາໃຈໃສ່ໃນການຝຶກຊ້ອມນັກກິລາແຕ່ລະປະເພດ ແລະ ມາຮອດປັດຈຸບັນມີຄວາມພ້ອມຮອບດ້ານ. ພ້ອມນີ້ທ່ານໄດ້ຮຽກຮ້ອງໃຫ້ຄະນະສະຫະພັນ ແລະ ຄູຝຶກ ສືບຕໍ່ໃກ້ຊິດຕິດແທດຊຸກຍູ້ນັກກິລາໃນໄລຍະຝຶກຊ້ອມ ແລະ ສືບຕໍ່ປຸກລະດົມສັງຄົມ, ອຳນວຍຄວາມສະດວກ, ຊ່ວຍເຫຼືອເພື່ອຮັບປະກັນໃຫ້ນັກກິລາມີຄວາມພ້ອມແຂ່ງຂັນ, ຍາດໄດ້ຫຼຽນທອງ, ຫຼຽນເງິນ ແລະ ຫຼຽນຄຳ ຕາມເປົ້າໝາຍທີ່ວາງໄວ້. ພ້ອມນີ້ຍັງຮຽກຮ້ອງໃຫ້ນັກກິລາຕ້ອງຍົກສູງນ້ຳໃຈ, ເລີ່ມຈາກມີນ້ຳໃຈສາມັກຄີພາຍໃນແລ້ວ ຍັງມີ ຄວາມສາມັກຄີນັກກິລາບັນດາແຂວງ ແລະ ກະຊວງຕື່ມອີກ, ຕ້ອງເຄົາລົບລະບຽບກົດໝາຍ, ຮູ້ແພ້ຮູ້ຊະນະ, ຮູ້ອະໄພ. ນັກກິລາເຈົ້າພາບຕ້ອງຮັກສາກຽດສັກສີຊາວນະຄອນຫຼວງວຽງຈັນ ໃຫ້ການເປັນເຈົ້າພາບທີ່ດີ. ນອກນີ້, ໃນພິທີຍັງໄດ້ຮັບຟັງການລາຍງານຄວາມພ້ອມຂອງສະຫະພັນກິລາບາງປະເພດ, ໂດຍສະເພາະກິລາບານເຕະ ແລະ ຕາງໜ້າຈາກນັກກິລາຂຶ້ນກ່າວຄຳປະຕິຍານວ່າ ນັກກິລານະຄອນຫຼວງວຽງຈັນຕ້ອງສູ້ຍາດໄດ້ຫຼຽນໃຫ້ໄດ້ຫຼາຍທີ່ສຸດ ແລະ ເປັນເຈົ້າຫຼຽນຄຳ. ຫຼາຍພາກສ່ວນມອບເງິນສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12. ພິທີມອບຮັບການສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ຈັດຂຶ້ນໃນວັນທີ 7 ພະຈິກ 2025 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍມີ 15 ພາກສ່ວນມອບເງິນສະໜັບສະໜູນ ແລະ ຮັບ ໂດຍທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສຳລັບ 15 ພາກສ່ວນທີ່ໃຫ້ການສະໜັບສະໜູນເງິນຄັ້ງນີ້ປະກອບມີ ບໍລິສັດລາວໂທລະຄົມມະນາຄົມມະຫາຊົນ ສະໜັບສະໜູນ 4,399,845,200 ກີບ, ບໍລິສັດໂອໂຕເວີນ ໂຄລາວ ດີເວລອບປິງ 1,978,350,000 ກີບ, ບໍລິສັດຮຸ່ງອະລຸນໂລຈິສຕິກຈຳກັດ 1,175 ລ້ານກີບ, ບໍລິສັດພັດທະນາສູນເສດຖະກິດການຄ້າຄົບວົງຈອນໜອງຈັນຕອນເໜືອຈຳກັດ 703 ລ້ານກີບ, ບໍລິສັດອີໂວຈຳກັດ 500 ລ້ານກີບ, ບໍລິສັດລາວອາດມີເດຍ 250 ລ້ານກີບ, ສະພາການຄ້າ ແລະ ອຸດສາຫະກຳນະຄອນຫຼວງວຽງຈັນ 200 ລ້ານກີບ, ບໍລິສັດລາວເວີນຈຳກັດ 173 ລ້ານກີບ, ບໍລິສັດຊີພີລາວຈຳກັດ ວິສາຫະກິດສ່ວນບຸກຄົນກາມົນສະປອດ ກຸ່ມບໍລິສັດດາວເຮືອງ ມອບພາກສ່ວນລະ 100 ລ້ານກີບ, ບໍລິສັດບໍລິການຝຶກຊ້ອມກິລາຍິງປືນຈຳກັດ, ບໍລິສັດແອລທີຈຳກັດຜູ້ດຽວ, ບໍລິສັດຍຸຍຢວນເກືອໂປຕາສອຸດົມສົມບູນຈຳກັດຜູ້ດຽວ ແລະ ຄະນະບໍລິຫານງານຫ້ອງການຄຸ້ມຄອງສວນເຈົ້າອະນຸວົງ ມອບພາກສ່ວນລະ 50 ລ້ານກີບ, ລວມ 9.8 ຕື້ກວ່າກີບ. ໃນໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນກໍໄດ້ສະແດງຄວາມຂອບໃຈ 15 ພາກສ່ວນທີ່ໃຫ້ການສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຈະເປີດງານເປັນທາງການໃນວັນທີ 15 ພະຈິກ 2025 ເຊິ່ງການສະໜັບສະໜູນຄັ້ງນີ້ຈະປະກອບສ່ວນສຳຄັນໃນງານດັ່ງກ່າວ. ແຫ່ແລ່ນທວນໄຟງານມະຫະກຳກິລາແຫ່ງຊາດມາຮອດເມືອງໄຊທານີ. ຂະບວນແຫ່ແລ່ນທວນໄຟສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ຢູ່ເມືອງໄຊທານີ, ໂດຍມີ ດຣ. ໄພວັນ ແກ້ວປະເສີດ ຮອງລັດຖະມົນຕີກະຊວງສາທາລະນະສຸກ, ທ່ານ ພົນຕີ ສົມພອນ ມິດຕະພອນ ເລຂາຄະນະພັກແຂວງຜົ້ງສາລີ, ທ່ານນາງ ລິງທອງ ແສງຕາວັນ ຮອງເຈົ້າແຂວງສະຫວັນນະເຂດ, ພ້ອມດ້ວຍອົງການປົກຄອງເມືອງ, ພະນັກງານ, ທະຫານ, ຕຳຫຼວດ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ຂະບວນແຫ່ແລ່ນທວນໄຟຄັ້ງນີ້ແມ່ນໄດ້ເລີ່ມຈາກໜ້າວິທະຍາໄລຕຳຫຼວດປະຊາຊົນໄປສູ່ສຳນັກງານປົກຄອງເມືອງໄຊທານີ, ນຳພາຂະບວນແຫ່ແລ່ນທວນໄຟ ເລີ່ມຈາກຈຸດທີ 1 ໄລຍະ 200 ແມັດ ໂດຍທ່ານ ດຣ. ໄພວັນ ແກ້ວປະເສີດ ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ພົນຕີ ສົມພອນ ມິດຕະພອນ ເພື່ອນຳຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 2 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານນາງ ລິນທອງ ແສງຕາວັນ ເພື່ອນຳຂະບວນສືບຕໍ່ແຫ່ແລ່ນທວນໄຟຈາກຈຸດທີ 3 ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ວຽງຄຳ ສີຫາຄູດ ເລຂາຄະນະບໍລິຫານງານພັກເມືອງໄຊທານີຮັບ ແລະ ສົ່ງມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເກມ 2025. ໃນພິທີ ທ່ານ ດຣ. ໄພວັນ ແກ້ວປະເສີດ ກ່າວວ່າ ຕາງໜ້າຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ພ້ອມດ້ວຍການນຳຂອງແຂວງຜົ້ງສາລີ ແລະ ແຂວງສະຫວັນນະເຂດ, ຄະນະອົງການປົກຄອງນະຄອນຫຼວງວຽງຈັນ ແລະ ເກົ້າເມືອງ, ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນ, ລູກຫຼານ, ນ້ອງນັກຮຽນທົ່ວເມືອງໄຊທານີ ໄດ້ມາເຕົ້າໂຮມກັນເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ໃນລະຫວ່າງວັນທີ 15 ຫາ 25 ພະຈິກ 2025 ເຊິ່ງຂະບວນແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີ 8 ທີ່ສືບຕໍ່ຈາກເມືອງປາກງື່ມ. ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ຂ້າພະເຈົ້າຫວັງຢ່າງຍິ່ງວ່າ ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ ແລະ ນັກກິລາຈາກບັນດາແຂວງໃນທົ່ວປະເທດ ພ້ອມກັນພັດທະນາວຽກງານກິລາກາຍະກຳ ເຊິ່ງເປັນໜຶ່ງໃນຫ້າຫຼັກມົນຂອງການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ນັກກິລາ ດ້ວຍຫຼາຍຮູບແບບ, ຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽມທັນກັບລະດັບພາກພື້ນ ແລະ ສາກົນ, ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງນີ້ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ການພັດທະນາ. ພ້ອມກັນນັ້ນກໍເພື່ອສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດ ໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ສຳລັບຂະບວນແຫ່ ແລະ ແລ່ນທວນໄຟສະໜັບສະໜູນງານມະຫະກຳກິລາແຫ່ງຊາດຄັ້ງທີ 12 ຄັ້ງຕໍ່ໄປກໍຄືຄັ້ງສຸດທ້າຍ ຈະໄດ້ຈັດຂຶ້ນທີ່ເມືອງໄຊເສດຖາ ໃນວັນທີ 14 ພະຈິກ 2025. ຢ້ຽມຢາມກ້ອນກຳລັງຝຶກຊ້ອມສວນສະໜາມ. ເພື່ອກວດກາຄວາມເປັນລະບຽບຮຽບຮ້ອຍ ແລະ ໃຫ້ກຳລັງໃຈໃຫ້ແກ່ກ້ອນກຳລັງຝຶກຊ້ອມສວນສະໜາມຂອງນະຄອນຫຼວງວຽງຈັນ ທີ່ຈະປະກອບສ່ວນເຂົ້າໃນງານສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນຊາດທີ 2 ທັນວາຄົມ ຮອບ 50 ປີ ຢູ່ເດີ່ນຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໃນວັນທີ 7 ພະຈິກ. ທ່ານ ພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ, ທ່ານນາງ ອິນລາວັນ ແກ້ວບຸນພັນ ຮອງປະທານສູນກາງແນວລາວສ້າງຊາດ, ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ລົງຕິດຕາມການຝຶກຊ້ອມຂອງກ້ອນກຳລັງຝຶກຊ້ອມສວນສະໜາມຂອງນະຄອນຫຼວງວຽງຈັນ. ທ່ານນາງ ເລັງຄຳ ວິລະພັນ ປະທານສະຫະພັນແມ່ຍິງນະຄອນຫຼວງວຽງຈັນ, ຄະນະຮັບຜິດຊອບກ້ອນກຳລັງສວນສະໜາມຂອງນະຄອນຫຼວງວຽງຈັນ ທີ່ຈະປະກອບສ່ວນເຂົ້າໃນງານສະເຫຼີມສະຫຼອງວັນຊາດທີ 2 ທັນວາຄົມ ຮອບ 50 ປີ ໃຫ້ຮູ້ວ່າ ກ້ອນກຳລັງຂອງນະຄອນຫຼວງວຽງຈັນ ມີຊື່ວ່າ ກ້ອນກຳລັງປະຊາຊົນລາວບັນດາເຜົ່າ ເປັນຕົວແທນໃຫ້ແກ່ປະຊາຊົນລາວໃນທົ່ວປະເທດໃນ 50 ຊົນເຜົ່າ. ຢູ່ໃນກ້ອນກຳລັງມີ 165 ທ່ານ, ໃນນັ້ນເປັນສຳຮອງ 15 ທ່ານ, ຕົວຈິງ 150 ທ່ານ, ໄດ້ເລີ່ມຝຶກຊ້ອມມາແຕ່ເດືອນຕຸລາ, ໂດຍໄດ້ຝຶກຊ້ອມໃນທຸກໆຕອນບ່າຍຂອງວັນສຸກ ແລະ ຕອນເຊົ້າວັນເສົາ. ຜ່ານການຊ້ອມ ເຫັນວ່າການຍ່າງມີຄວາມເປັນລະບຽບຮຽບຮ້ອຍ ສະເລ່ຍຫຼາຍກວ່າ 80 ສ່ວນຮ້ອຍ. ພ້ອມກັນນັ້ນ, ຄະນະຮັບຜິດຊອບກໍໄດ້ມີການກະກຽມເຄື່ອງນຸ່ງຖືເຄື່ອງຊົນເຜົ່າໃນ 50 ຊົນເຜົ່າ. ປັດຈຸບັນ ການກະກຽມຊຸດໄດ້ສຳເລັດແລ້ວ, ພ້ອມນັ້ນຍັງຈະສືບຕໍ່ສຸມໃສ່ການຝຶກຊ້ອມໃຫ້ໄປໃນທາງດຽວກັນ ໃຫ້ມີຄວາມເປັນລະບຽບຮຽບຮ້ອຍ ເພື່ອກະກຽມເຂົ້າຮ່ວມໃນມື້ຊ້ອມໃຫຍ່ວັນທີ 14 ພະຈິກນີ້ ແລະ ຈະຊ້ອມອີກໃນວັນທີ 22 ແລະ ວັນທີ 28 ພະຈິກ ເພື່ອກຽມຄວາມພ້ອມຮອບດ້ານ ເຂົ້າຮ່ວມການສະເຫຼີມສະຫຼອງໃຫຍ່ວັນຊາດທີ 2 ທັນວາຄົມ ຮອບ 50 ປີ ທີ່ຈະມາເຖິງໃຫ້ມີຜົນສຳເລັດ. ໃນໂອກາດນີ້, ທ່ານ ພົນໂທ ຄຳລຽງ ອຸທະໄກສອນ ກໍໄດ້ສະແດງຄວາມຊົມເຊີຍຕໍ່ຄະນະຊີ້ນຳຮັບຜິດຊອບ ແລະ ກ້ອນກຳລັງທີ່ໄດ້ເອົາໃຈໃສ່ຊີ້ນຳນຳພາຝຶກຊ້ອມດ້ວຍຄວາມເສຍສະຫຼະຫ້າວຫັນ ຈົນເຮັດໃຫ້ຂະບວນການຝຶກຊ້ອມມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ຄຽງຄູ່ກັນນັ້ນຍັງມີຈຳນວນໜຶ່ງ ການຍ່າງຍັງບໍ່ເປັນລະບຽບ, ທ່າຍ່າງຕ່າງໆຍັງໄດ້ດີເທົ່າທີ່ຄວນ, ບາງຄັ້ງຍັງບໍ່ໄປໃນລວງດຽວກັນ. ສະນັ້ນໃຫ້ສືບຕໍ່ເອົາໃຈໃສ່ໃນການຝຶກຊ້ອມໃຫ້ດີ ເພື່ອຮັບປະກັນຄວາມພ້ອມຮອບດ້ານໃນການສະເຫຼີມສະຫຼອງໃຫຍ່ວັນຊາດທີ 2 ທັນວາ ຄົບຮອບ 50 ປີທີ່ຈະມາເຖິງນີ້. ຕໍ່ໄປເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ປິດກອງປະຊຸມຄັ້ງທີ 14 ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 13. ວິທະຍຸກະຈາຍສຽງຫວຽດນາມລາຍງານກອງປະຊຸມຄັ້ງທີ 14 ຂອງຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມສະໄໝທີ 13 ໄດ້ປິດລົງໃນວັນທີ 6 ພະຈິກຜ່ານມາທີ່ນະຄອນຫຼວງຮ່າໂນ້ຍ, ເຊິ່ງກອງປະຊຸມຄັ້ງນີ້ໄດ້ເຫັນດີເປັນເອກະພາບຫຼາຍເນື້ອໃນສຳຄັນ. ໃນໂອກາດປິດກອງປະຊຸມ, ທ່ານ ຕູເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ເນັ້ນໜັກວ່າ ກອງປະຊຸມສູນກາງຄັ້ງທີ 14 ໄດ້ປະຕິບັດສຳເລັດທຸກເນື້ອໃນລາຍການທີ່ໄດ້ວາງອອກດ້ວຍຄວາມເຫັນດີເປັນເອກະພາບທີ່ຢູ່ລະດັບສູງ, ມີຄຸນນະພາບທີ່ດີ. ພາຍຫຼັງ 2 ວັນເຮັດວຽກ, ຄະນະບໍລິຫານງານສູນກາງພັກໄດ້ຕົກລົງຫຼາຍເນື້ອໃນສຳຄັນ, ເຊິ່ງທ່ານເລຂາທິການໃຫຍ່ ຊີ ກ່າວອີກວ່າ ໃນສະພາບການປະສົບກັບຄວາມຫຍຸ້ງຍາກ, ສິ່ງທ້າທາຍຫຼາຍຢ່າງ, ສະພາບການພາຍໃນປະເທດ ແລະ ສາກົນມີການຜັນແປຢ່າງວ່ອງໄວ, ສັບສົນ, ມີຫຼາຍບັນຫາໄດ້ຜັນແປເກີນການຄາດຄະເນ, ໄພທຳມະຊາດ, ພະຍາດລະບາດເກີດຂຶ້ນຢູ່ຫຼາຍບ່ອນ, ແຕ່ຄະນະບໍລິຫານງານສູນກາງພັກ, ກົມການເມືອງ, ຄະນະເລຂາທິການ, ບັນດາສະຫາຍການນຳຫຼັກແຫຼ່ງ ກໍໄດ້ເປັນກຸ່ມກ້ອນສາມັກຄີ, ເປັນເອກະພາບ, ເປັນແບບຢ່າງທີ່ດີ, ມີຄຸນທາດການເມືອງໜັກແໜ້ນ, ສະຫຼາດສ່ອງໃສ, ຍຶດໝັ້ນຕໍ່ທັດສະນະແນວທາງຂອງພັກຢ່າງແທ້ຈິງ, ຍົກບັນດານະໂຍບາຍຕັດສິນທີ່ຖືກຕ້ອງ ແລະ ເໝາະສົມຢ່າງທັນການ, ແກ້ໄຂຫຼາຍບັນຫາສຳຄັນກ່ຽວກັບເສດຖະກິດ, ສັງຄົມ, ການປ້ອງກັນຊາດ, ປ້ອງກັນຄວາມສະຫງົບ, ການທູດ, ການກໍ່ສ້າງພັກ ແລະ ລະບົບການເມືອງ. ຫວຽດນາມຖືອາເມລິກາແມ່ນໜຶ່ງໃນບັນດາຄູ່ຮ່ວມມືສຳຄັນແຖວໜ້າ. ວິທະຍຸກະຈາຍສຽງຫວຽດນາມລາຍງານໃນວັນທີ 2 ພະຈິກຜ່ານມາທີ່ຮ່າໂນ້ຍ, ທ່ານ ຕູເລີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ໄດ້ຕ້ອນຮັບທ່ານລັດຖະມົນຕີກະຊວງສົງຄາມອາເມລິກາ ທີ່ເດີນທາງຢ້ຽມຢາມເຮັດວຽກຢູ່ຫວຽດນາມຢ່າງເປັນທາງການ, ເຊິ່ງທ່ານ ຕູເລີມ ຢັ້ງຢືນວ່າ ຫວຽດນາມຍາມໃດກໍຖືອາເມລິກາເປັນໜຶ່ງໃນບັນດາຄູ່ຮ່ວມມືສຳຄັນແຖວໜ້າ. ທ່ານປາດຖະໜາຢາກສືບຕໍ່ເພີ່ມທະວີການຮ່ວມມືສອງຝ່າຍຢ່າງເລິກເຊິ່ງ, ກວ້າງຂວາງໃນບັນດາຂົງເຂດ ເພື່ອຜົນປະໂຫຍດຂອງປະຊາຊົນສອງປະເທດ. ເຊິ່ງທ່ານ ຕູເລີມ ຕີລາຄາສູງຕໍ່ຄວາມພະຍາຍາມຂອງທ່ານປະທານາທິບໍດີອາເມລິກາ ເພື່ອແນໃສ່ຊຸກຍູ້ການແກ້ໄຂສັນຕິພາບ ແລະ ບັນດາຄວາມຂັດແຍ່ງໃນໂລກ, ພ້ອມທັງຢືນຢັນວ່າຫວຽດນາມພ້ອມແລ້ວທີ່ຈະສວມບົດບາດຢ່າງຕັ້ງໜ້າ, ມີຄວາມຮັບຜິດຊອບເປັນຂົວເຊື່ອມຕໍ່ສັນຕິພາບ ເພື່ອຊອກຫາວິທີແກ້ໄຂໃຫ້ບັນດາບັນຫາໃນພາກພື້ນ ແລະ ສາກົນ. ທ່ານ ຕູເລີມ ຕີລາຄາສູງໝາກຜົນຂອງການສົນທະນາລະຫວ່າງທ່ານລັດຖະມົນຕີ ແລະ ທ່ານ ຟານ ວັນ ຢາງ ລັດຖະມົນຕີກະຊວງປ້ອງກັນປະເທດຫວຽດນາມ, ຢັ້ງຢືນການຮ່ວມມືດ້ານປ້ອງກັນຊາດລະຫວ່າງສອງປະເທດ ແລະ ພວມກາຍເປັນໜຶ່ງໃນບັນດາເສົາຄ້ຳສຳຄັນຂອງການພົວພັນສອງປະເທດ. ຕໍ່ໄປເຊີນທ່ານຕິດຕາມຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 10 ພະຈິກ 2025. ຄວາມກົດດັນສູງຂອງອາກາດເຢັນມີກຳລັງອ່ອນ ຍັງຈະສືບຕໍ່ປົກຄຸມຢູ່ເຂດພາກເໜືອດ້ານຕາເວັນອອກຂອງປະເທດລາວ, ສ່ວນເຂດພາກເໜືອດ້ານຕາເວັນຕົກລົງຫາພາກກາງ ແລະ ພາກໃຕ້ ປົກຄຸມດ້ວຍຫຍ່ອມຄວາມກົດດັນອາກາດຕ່ຳ, ເຊິ່ງຈະເຮັດໃຫ້ອາກາດເຢັນໃນຕອນເຊົ້າຢູ່ເຂດພາກເໜືອແຂວງໄຊສົມບູນ ແລະ ເຂດພູພຽງບໍລິເວນ ຕອນບ່າຍຂອງອາກາດຮ້ອນຢູ່ທົ່ວໄປ ແລະ ໄດ້ມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກຕື່ມອີກ. ພະຍາກອນອາກາດໃນເວລາ 7 ໂມງຂອງວັນທີ 10 ຫາເວລາ 7 ໂມງຂອງວັນທີ 11 ເດືອນພະຈິກ ປີ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ ອາກາດຈະເຢັນໃນຕອນເຊົ້າ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 17 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ. ອາກາດເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມ ໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 20 ຫາ 30 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 24 ຫາ 29 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ. ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງ ຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40% ຂອງພາກ. ອຸນຫະພູມໃນລະຫວ່າງ 19 ຫາ 32 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື. ອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40% ຂອງພາກ. ອຸນຫະພູມໃນລະຫວ່າງ 21 ຫາ 34 ອົງສາ. ທີ່ທ່ານໄດ້ຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ອ່ານ. ສະບາຍດີ.